ວັນເດທຣິບທ່ຽວລົບບຸລີ ນັ່ງລົດໄຟລອຍນ້ຳ ເຂື່ອນປ່າສັກ ຊົນລະສິດ ຄ່າຕົ໋ວໄປກັບ 350 ບາດ ບໍ່ລວມຄ່າກິນນຳເດີ. ຊິຄຸ້ມຫຼືບໍ່ ຕ້ອງເບິ່ງຄລິບນີ້ໃຫ້ຈົບ. ເຊົ້າມື້ນີ້ກໍເລີ່ມຕົ້ນກັນທີ່ 5 ໂມງເຄິ່ງເລີຍ ເພາະວ່າລົດຈະອອກ 6 ໂມງ ຕ້ອງເຜື່ອເວລາໄວ້ເດີ ເພາະວ່າເຮົາມາເທື່ອທຳອິດ. ອີກຢ່າງກໍຄືລົດເພິ່ນອອກຕົງເວລາເປະເລີຍ. ມື້ນີ້ກໍຈັດທຣິບໄປກັບໝູ່ສອງຄົນເນາະ ກ່ອນຂຶ້ນລົດກໍຄືໄປຊື້ຊາລາເປົາມາໄວ້ກ່ອນ ຢ້ານຫິວກ່ອນຫັ້ນນາ. ວ່າເຮົາມາເຊົ້າແລ້ວ ຍັງມີຄົນມາເຊົ້າກວ່າພວກເຮົາອີກແໝ ເພາະວ່າເຂົາເຈົ້າກໍເຜື່ອເວລາໄວ້ຄືກັນເນາະ. ຊຶ່ງກໍຄືເຮົາໄດ້ນັ່ງແຍກກັບໝູ່ເດີ ເພາະວ່າຕອນຈອງປີ້ນັ້ນກໍຄືເປັນຕອນສຸດທ້າຍ ກໍເລີຍບໍ່ໄດ້ນັ່ງນຳກັນ. ພໍຮອດຕອນ 6 ໂມງແລ້ວ ລົດກໍຄືອອກຕົງເວລາເປະເລີຍຊຸມເຈົ້າ. ເພິ່ນກໍຈະຈອດຮັບຜູ້ໂດຍສານຢູ່ທີ່ສະຖານີກາງບາງຊື່ເນາະ ແລ້ວກໍລັງສິດ ແລ້ວກໍດອນເມືອງ ກະຕໍ່ໆໄປເລີຍຈົນກວ່າຈະຄົບຄົນພຸ້ນລະ. ແລ້ວກໍສຳລັບໃຜທີ່ບໍ່ໄດ້ຊື້ແນວກິນມາ ບອກເລີຍວ່າຢູ່ໃນລົດກໍຄືບໍ່ຕ້ອງວ່າຢ້ານຫິວເດີ ເພາະວ່າເພິ່ນຈະມີຂອງມາຂາຍຢູ່ຕະຫຼອດເລີຍ. ບໍ່ວ່າຊິເປັນນ້ຳ ຂະໜົມ ກັບເຂົ້າ ອີ່ຫຍັງປະມານນີ້ ກໍຄືບໍ່ຕ້ອງຢ້ານຫິວເລີຍ. ແລະຈະມີອ້າຍເພິ່ນຈະມາປະກາດເນາະວ່າເຮົາຮອດຈຸດໃດບ່ອນໃດແລ້ວ ແລະເພິ່ນກໍຈະແນະນຳສະຖານທີ່ທ່ອງທ່ຽວນຳ. ໃນລະຫວ່າງທາງກໍຄືຈະມີເກມໃຫ້ຫຼິ້ນນຳອີກຊຸມເຈົ້າ ຊຶ່ງກໍຄືກົດປຸ່ມໝູນແໝ. ສ່ວນເຮົາກໍຄືໄດ້ມາເປັນພັດລົມມາ ຖືວ່າໂຊກດີໄດ້ໄປທ່ຽວນຳເພິ່ນ ກໍຍັງມີເກມໃຫ້ຫຼິ້ນນຳອີກ ຖືວ່າມ່ວນເນາະ. ຢູ່ໃນລົດກໍຄືບໍ່ເຫງົາແນ່ນອນ. ທີ່ມັກທີ່ສຸດກໍຄືຈອດແຕ່ລະສະຖານທີ່ ເຈົ້າໜ້າທີ່ເພິ່ນກໍຄືຈະຢືນຕ້ອນຮັບ ແລ້ວກໍຖືພັດນຳ ບອກເລີຍວ່າໜ້າຮັກແຮງ ແລ້ວກໍປະທັບໃຈສຸດໆ. ຕອນນີ້ເຮົາກໍນັ່ງຊົມວິວໄປເນາະ ແລະຕອນນີ້ກໍຮອດລົດໄຟລອຍນ້ຳແລ້ວ ຊຶ່ງເພິ່ນກໍຄືຈະຈອດໃຫ້ເຮົາຖ່າຍຮູບ 20 ນາທີເດີ. ແຕ່ວ່າມື້ທີ່ໄປ ຊຶ່ງກໍຄືຖ່າຍຮູບບໍ່ໄດ້ອີ່ຫຼີ ເພາະວ່າລົມກໍແຮງ ແລ້ວກໍຄົນຫຼາຍແຮງ. ແຕ່ວ່າລວມໆແລ້ວກໍຄືອາກາດດີແຮງ ປະທັບໃຈສຸດໆ. ຕໍ່ມາເພິ່ນກໍຈະຈອດໃຫ້ເຮົາຫາຊື້ແນວກິນຢູ່ທີ່ໂຄກສະລຸງ ຖ້າອ່ານຜິດກໍຂໍອະໄພນຳເດີ. ບ່ອນນີ້ມີຮ້ານຄ້າ 30 ກວ່າຮ້ານຄ້າ ຊຶ່ງກໍຄືຂ້ອຍເລາະບໍ່ທົ່ວແນ່ນອນ ແຕ່ວ່າຂ້ອຍໄດ້ຂອງມາເຕັມມືເລີຍ ບອກເລີຍວ່າຊື້ມ່ວນອີ່ຫຼີ ເພາະວ່າມີແຕ່ແນວຢາກໄດ້. ຈອດໝ່ອງນີ້ 30 ນາທີເດີ ພໍຕອນກັບ ຄົນຢູ່ນີ້ເຂົາໜ້າຮັກແຮງແໝ ມີບາຍບາຍກັນອີກ ບອກເລີຍວ່າປະທັບໃຈອີກແລ້ວ. ຕໍ່ມາລົດກໍຈະມາຈອດໃຫ້ເຮົາຢູ່ທີ່ເຂື່ອນປ່າສັກຊົນລະສິດເນາະ ຈອດຢູ່ນີ້ 5 ຊົ່ວໂມງເລີຍ ເພາະເພິ່ນຈະໃຫ້ເຮົາໄປທ່ຽວແຕ່ລະບ່ອນແຕ່ລະຈຸດ ກໍຈະມີລົດຕູ້ພາໄປເດີ ແຕ່ຕ້ອງຊື້ປີ້ກ່ອນ. ຄ່າປີ້ກະ 30 ບາດເດີ ຖ້າຈື່ບໍ່ຜິດ. ສະຖານທີ່ແລກທີ່ເຮົາຈະໄປກໍຄືບ້ານກ້ວຍໄຂ່ຄາເຟເດີ ເພາະວ່າຢາກເຫັນດອກທານຕະວັນ ທີ່ໃສ່ຊຸດຕະໂປງມື້ນີ້ກໍຄືມາເພື່ອດອກທານຕະວັນນີ້ລະ. ນັ່ງລົດມາແປັບດຽວກໍຮອດແລ້ວຊຸມເຈົ້າ ຊຶ່ງກໍຄືຜິດຫວັງ ເພາະວ່າເຮົາບໍ່ເຫັນດອກທານຕະວັນ ຊຶ່ງກໍຄືນ້ອງຍັງເປັນເບ້ຍຢູ່ເນາະ. ແຕ່ກໍບໍ່ເປັນຫຍັງ ຍັງມີສວນດອກໄມ້ໃຫ້ຖ່າຍຮູບອີກຫຼາຍຢູ່. ແນະນຳວ່າໃຜທີ່ມາທາກັນແດດມາຫຼາຍໆເດີ ເພາະວ່າມັນແດດຮ້ອນແຮງ. ຖ້າບໍ່ຢາກຜິວດຳຄືຂ້ອຍ ກໍໃສ່ເສື້ອແຂນຍາວມາຫຼາຍໆຊັ້ນກໍໄດ້ເນາະ. ຕອນນີ້ເຮົາກໍໄດ້ເວລາກັບແລ້ວ ກໍເລີຍມາຊື້ກະຖາງດອກທານຕະວັນກັບຢາງເກົາຜົມຫັ້ນນາ. ວ່າຊິພາກັນມາເຂົ້າຄາເຟ ແຕ່ວ່າຄົນຫຼາຍໂພດແໝ ມັນເຂົ້າບໍ່ໄດ້ ເຮົາກໍ